ໂອເຄເນາະ ສະບາຍດີ ບັນດານ້ອງໆນັກຮຽນທຸກຄົນທີ່ໄດ້ເຂົ້າມາຮ່ວມມາເບິ່ງຂ້າພະເຈົ້າແກ້ເລກໃນຊົ່ວໂມງນີ້ເນາະ. ມື້ນີ້ກໍເປັນວັນອາທິດເນາະ ເລີຍເອົາເວລານີ້ມາແກ້ເລກ ແລະກໍມາອະທິບາຍບາງຄຸນລັກສະນະໃຫ້ບັນດານ້ອງໄດ້ຮູ້ ກ່ຽວກັບວິທີການຊອກຫາ ຫຼືວ່າຄິດໄລ່ຕົວກຳລັງຂອງມາດຣິກເນາະ. ແລ້ວມື້ນີ້ຂ້າພະເຈົ້າຈະຂໍມາເວົ້າ ແລະກໍອະທິບາຍເອົາຕົວຢ່າງເນາະ ກ່ຽວກັບວິທີການຄິດໄລ່ຕົວກຳລັງຂອງມາດຣິກ ໂດຍນຳໃຊ້ການແຈກຢາຍແບບນິວຕັນມາຊ່ອຍເນາະ. ວິທີນີ້ກໍອາດຈະມີຫຼາຍໆຄົນທີ່ເຂົາໄດ້ຮູ້ແລ້ວເນາະ. ວິທີນີ້ແມ່ນໃຫ້ A B ເນາະ ແມ່ນສອງມາດຣິກຈັດຕຸລັດຮ່ວມຂະໜາດອັນດຽວກັນເນາະ ໂດຍທີ່ວ່າມາດຣິກ A ຄູນໃຫ້ມາດຣິກ B ເທົ່າກັບມາດຣິກ B ຄູນໃຫ້ມາດຣິກ A ມາດຣິກ A ແລະມາດຣິກ B ຕອບສະໜອງກັບບັນດາເອກະຜົນຄົງຈື່ ເຊັ່ນວ່າຕົວນີ້ເນາະ ເຊັ່ນວ່າ A ກຳລັງສອງລົບໃຫ້ B ກຳລັງສອງ ສາມາດເທົ່າກັບ A ລົບ B ຄູນໃຫ້ B ລົບ A ເນາະ. ສາມາດເທົ່າໄດ້ກໍຕໍ່ເມື່ອວ່າ A ຄູນ B ເທົ່າກັບ B ຄູນ A ໄດ້ເນາະ. ຄືບັນດາເອກະຜົນທີ່ຂ້າພະເຈົ້າໄດ້ຂຽນຂຶ້ນມາຕົວຢ່າງນີ້ເນາະ. ແລ້ວການແຈກຢາຍຂອງນິວຕັນມັນມີຄຸນລັກສະນະແບບນີ້ເນາະ A ບວກ B ທັງໝົດກຳລັງ n ຈະເທົ່າກັບ C ຕັ້ງແຕ່ 0 ຮອດ n ຂອງ A ກຳລັງ n ຄູນໃຫ້ B ກຳລັງ 0 ແມ່ນບໍ່? ບ່ອນນີ້ມີ B ກຳລັງ 0 ແຕ່ວ່າເທົ່າ B ກຳລັງ 0 ເທົ່າ 1 ເຮົາຈະບໍ່ຂຽນເນາະ. ແລ້ວພົດຕໍ່ໄປຈະເປັນ C ຂອງຕັ້ງແຕ່ 1 ຮອດ n ຂອງ A ກຳລັງ n ລົບ 1 ຄູນໃຫ້ B ກຳລັງ 1 ເນາະ. ບ່ອນນີ້ກຳລັງ 1 ເຮົາບໍ່ຂຽນກໍໄດ້ ແຕ່ອັນນີ້ຂຽນໃຫ້ບາງຄົນທີ່ຍັງບໍ່ທັນເຂົ້າໃຈເນາະ. ແລ້ວບວກຕໍ່ໄປ ບວກຮອດ C ຕັ້ງແຕ່ k ຮອດ n ຂອງ A ກຳລັງ n ລົບໃຫ້ k ຄູນໃຫ້ B ກຳລັງ k ບວກຕໍ່ໄປຈົນຮອດ C ຕັ້ງແຕ່ n ຮອດ n ຄູນໃຫ້ B ກຳລັງ n ເນາະ. ຢູ່ບ່ອນນີ້ນະ ມີບາງຕຳລາເຂົາຈະຂຽນວ່າ C 0 ຢູ່ທາງເຕີນີ້ເນາະ C 0 ຮອດ n ກໍໄດ້ເນາະ ເພາະວ່າເຂົາຈະຂຽນ ສ່ວນຫຼາຍເຂົາຈະມັກຂຽນວ່າ C 0 ຮອດ n ເນາະ ແຕ່ຕົວນັ້ນກັບຕົວນີ້ມັນເປັນຕົວດຽວເດີ. ແລ້ວບ່ອນນີ້ຍ້ອນຫຍັງວ່າມັນຈຶ່ງເທົ່າ 0 ເນາະ? ໃນເມື່ອ k ເທົ່າ 0 ອີງໃສ່ພົດນີ້ເນາະ ໃນເມື່ອ k ເທົ່າ 0 ແລ້ວເຮົາຈະໄດ້ C 0 ຂອງຕັ້ງແຕ່ 0 ຮອດ n ຂອງ A ກຳລັງ n ຄູນໃຫ້ B ກຳລັງ 0 ເນາະ ແລ້ວ B ກຳລັງ 0 ຈະເທົ່າ 1 ແລ້ວບວກຕໍ່ໄປເນາະ ໃນເມື່ອ k ນີ້ນະເນາະ k ນີ້ເທົ່າກັບ 1 ແລ້ວອັນນີ້ຈະເປັນ C ຕັ້ງແຕ່ 1 ຮອດ n ຂອງ A ກຳລັງ n ລົບໃຫ້ 1 ເນາະ ອັນນີ້ມີ k ບ່ອນໃດມີ k ເຮົາແທນ 1 ເຂົ້າໄປເນາະ ແລ້ວຄູນໃຫ້ B ກຳລັງ k ແລ້ວ k ເທົ່າ 1 ເຮົາຈະໄດ້ B ກຳລັງ 1 ເນາະ. ມາຮອດພົດທີ່ສຸດທ້າຍນີ້ມັນກໍຄືດຽວເນາະ ໃນເມື່ອ k ເທົ່າກັບ n ແລ້ວເຮົາຈະໄດ້ C ຕັ້ງແຕ່ n ຮອດ n ຄູນໃຫ້ A ເນາະ A ກຳລັງ n ລົບໃຫ້ n ເນາະ ບ່ອນນີ້ມີ A ກຳລັງ n ລົບໃຫ້ n ຈະເປັນ A ກຳລັງ 0 ເນາະ A ກຳລັງ 0 ຈະເປັນ 1 ແລ້ວເຮົາບໍ່ຂຽນເນາະ ຄູນໃຫ້ B ກຳລັງ ໃນເມື່ອ k ເທົ່າ n ເຮົາຈະໄດ້ B ກຳລັງ n ເນາະ. ອັນນີ້ຄືການແຈກຢາຍແບບນິວຕັນເນາະ ແລ້ວໃນນີ້ໃຫ້ຂຽນໃຫ້ໄດ້ A ນີ້ນະເນາະ ຕ້ອງເປັນມາດຣິກທີ່ມີຮູບຮ່າງແບບນີ້ເນາະ ມີຮູບຮ່າງແບບນີ້ ຕົວນີ້ຈະເທົ່າກັບ A ຄູນໃຫ້ A ນ້ອຍນະເນາະ ຄູນໃຫ້ມາດຣິກຫົວໜ່ວຍເນາະ ໂດຍທີ່ວ່າ A ນ້ອຍນີ້ນະເນາະ ເປັນຈຳນວນຈິງເດີໜຶ່ງເນາະ ແລ້ວ I ນີ້ນະເນາະ ເປັນມາດຣິກຫົວໜ່ວຍ ແລ້ວ A ເຂົາເອີ້ນວ່າມາດຣິກບໍ່ມີທິດ ຫຼືວ່າເຂົາຈະເອີ້ນວ່າມາດຣິກເສັ້ນໜຶ່ງເນາະ ມາດຣິກເສັ້ນໜຶ່ງ. ອັນທີ່ເຂົາເອີ້ນວ່າ A ແມ່ນມາດຣິກບໍ່ມີທິດ ກໍເພາະວ່າ ຕົວຢ່າງວ່າ C ນີ້ເປັນຈຳນວນເດີໜຶ່ງເນາະ ແລ້ວ C A ນີ້ສາມາດຄູນທາງນີ້ມາກໍໄດ້ ຫຼືວ່າຄູນທາງນີ້ໄປກໍໄດ້ເນາະ C ຄູນໃຫ້ A ຈະເທົ່າກັບ A ຄູນ C ໄດ້ເນາະ ມັນຄືຈຳນວນຈິງເດີໜຶ່ງນະ. ແລ້ວຕໍ່ໄປ ຕໍ່ໄປເນາະ ຕໍ່ໄປລະ ໃນເມື່ອເຮົາຄິດໄລ່ຕົວກຳລັງ n ຂອງມາດຣິກ A ນີ້ນະເນາະ ແລ້ວສ່ວນຫຼາຍເຮົາຈະມັກວາງ A ນີ້ເທົ່າກັບ B ບວກໃຫ້ C ໂດຍທີ່ B ແມ່ນມາດຣິກບໍ່ມີທິດເນາະ ຫຼືວ່າເອີ້ນວ່າມາດຣິກເສັ້ນໜຶ່ງເນາະ. C ແມ່ນມາດຣິກທີ່ງ່າຍໃນການຊອກຫາຕົວກຳລັງຂອງມັນເນາະ. ເຮົາຈະພະຍາຍາມຜັນປ່ຽນ C ໃຫ້ເຂົ້າກັບມາດຣິກທີ່ງ່າຍໃນການຊອກຫາຕົວກຳລັງຂອງມັນເນາະ. ແນວເດີມ ແນວໃດເນາະ ບຶດດຽວນີ້ເຮົາພ້ອມກັນໄປເບິ່ງຕົວຢ່າງເນາະ. ແລ້ວ ແລະ B ຄູນ C ຕ້ອງເທົ່າກັບ C ຄູນ B ເນາະ. ສະນັ້ນ ເຮົາຈຶ່ງໄດ້ນຳໃຊ້ຫຼັກເກນການແຈກຢາຍແບບນິວຕັນມາຊ່ວຍເນາະ. ອັນນີ້ຄືຕົວຢ່າງ ອັນນີ້ຄືຕົວຢ່າງ. ຕົວຢ່າງນີ້ມັນກໍບໍ່ງ່າຍ ແລະກໍມັນກໍບໍ່ຍາກເນາະ. ຖ້າວ່າໄດ້ຮຽນຮູ້ວິທີແກ້ໄປແລ້ວ ມັນກໍຈະງ່າຍແລ້ວເນາະ. ແຕ່ວ່າຖ້າວ່າຍັງບໍ່ທັນຮູ້ວິທີແກ້ ແລ້ວເຮົາກໍຍາກແລ້ວແຫຼະເນາະ ເພາະວ່າເຮົາຂຶ້ນກຳລັງ ເຮົາຈະຄູນແຕ່ລະໂຕເຂົ້າໄປ ມັນກໍຈະຍາກເນາະ. ໃນການຊອກຫາຕົວກຳລັງຂອງມາດຣິກນີ້ເນາະ ອາດຈະມີຫຼາຍວິທີເນາະ ມີຫົກເຈັດວິທີໃນການຄິດໄລ່ຕົວກຳລັງຂອງມາດຣິກ. ຕົວຢ່າງວ່າ ການຄິດໄລ່ຂອງມາດຣິກໂດຍກົງເລີຍເນາະ. ການຄິດໄລ່ຂອງມາດຣິກໂດຍກົງ ຫຼືວ່າການຄິດໄລ່ແບບພຶດສາຄະນິດເນາະ. ແບບພຶດສາຄະນິດຄື ມ.7 ເຂົາມັກແກ້ເນາະ ຄືເອົາສົມຜົນໜຶ່ງບວກໃຫ້ ຫຼືວ່າລົບໃຫ້ສົມຜົນສອງ ແລ້ວເຮົາຈະໄດ້ມາດຣິກ A ກຳລັງ n ຫຼືວ່ານຳໃຊ້ການເຄິ່ງຄືຂອງມາດຣິກເນາະ ຄືວ່າ ຄືການຊອກຫາຄ່າສະເພາະບໍ່ ເວັກເຕີສະເພາະບໍ່ ຕົວນັ້ນນະເນາະ. ນຳໃຊ້ການເຄິ່ງຄືຂອງມາດຣິກມາແກ້ ເພື່ອຊອກຫາ A ກຳລັງ n ຫຼືວ່າຈະໃຊ້ການພິສູດແບບພື້ນຖານກໍໄດ້ເນາະ. ແຕ່ວ່າໃນບັນດາວິທີນີ້ນະເນາະ ອາດຈະໃຊ້ໄດ້ແຕ່ບາງຂໍ້ເນາະ ບາງຂໍ້ອາດຈະໃຊ້ບໍ່ໄດ້ເນາະ ເພາະວ່າມັນບໍ່ເຂົ້າກັບຮູບຮ່າງຂອງມັນເນາະ ເຮົາຜັນປ່ຽນໄປບໍ່ເຂົ້າຮູບຮ່າງຂອງມັນ ຫຼືວ່າເຮົາຈະໃຊ້ ເຂົາເອີ້ນວ່າຫຼັກການຂອງ ຫຼັກເກນຂອງກາລີຮາມິນຕັນເນາະ ກາລີຮາມິນຕັນ ຫຼືວ່າເຮົາຈະປ່ຽນມາດຣິກຕົວນັ້ນໃຫ້ໄປເຂົ້າຮູບຮ່າງກ່ຽວ ຮູບຮ່າງຈໍແດນເນາະ ຮູບຮ່າງຈໍແດນເນາະ. ແລ້ວວິທີນີ້ມັນກໍຄືໃຊ້ການແຈກຢາຍແບບນິວຕັນມາເຂົ້າຊ່ວຍແກ້ເນາະ. ແນວໃດເຮົາພ້ອມກັນໄປແກ້ນຳກັນເນາະ. ແກ້ ແລ້ວຈາກມາດຣິກ A ນີ້ນະເນາະ ເທົ່າກັບ 2 1 0 0 1 0 0 0 2 ນີ້ເນາະ. ເຮົາຈະແຍກໄປເນາະ ຕາມຕົວນີ້ນະ ຕາມຕົວນີ້ ເຮົາຈະມາກວ້າງ A ນີ້ເທົ່າກັບ B ບວກໃຫ້ C ເຮົາພະຍາຍາມແຍກແນວໃດໃຫ້ມັນເຂົ້າກັບຮູບຮ່າງ ແລ້ວກໍເຮົາຊອກຫາໄດ້ງ່າຍເນາະ. ຖ້າວ່າເຮົາແຍກບໍ່ໄດ້ແລ້ວ ເຮົານຳໃຊ້ສູດຕົວນີ້ບໍ່ໄດ້ແລ້ວ. ອັນນີ້ເຮົາຈະສາມາດຂຽນໄດ້ວ່າ A ນີ້ເທົ່າກັບ ອັນນີ້ເຮົາຈະແຍກໜຶ່ງອອກ ຍັງເຫຼືອໜຶ່ງແມ່ນບໍ່? ແລ້ວຕົວນີ້ເຮົາຈະຂຽນເປັນ 0 0 0 1 0 0 0 1 ເນາະ ບວກຕໍ່ໄປນະ ຄືກັບອັນໂຕເມື່ອກີ້ນີ້ເນາະ ຄືກັບໂຕເມື່ອກີ້ນີ້ ເຮົາຈະແຍກຄືອັນ A ນີ້ນະເນາະ ຕ້ອງເປັນຮູບຮ່າງແບບນີ້ເນາະ. ແລ້ວຕົວນີ້ນີ້ມັນຈະເປັນແນວໃດ? ເພາະວ່ານີ້ເປັນສອງ ເວລາເຮົາບວກໜຶ່ງບວກຫຍັງຈຶ່ງເປັນສອງ? ອັນນີ້ຕ້ອງເປັນໜຶ່ງແມ່ນບໍ່? ອັນນີ້ເປັນສູນ ອັນນີ້ຕ້ອງມີໜຶ່ງແມ່ນບໍ່? ແລ້ວອັນນີ້ເປັນສູນ ອັນນີ້ສູນ ອັນນີ້ສູນນະ ອັນນີ້ເປັນສູນ ອັນນີ້ກໍເປັນສູນ ເພາະວ່າເວລາເຮົາບວກເຂົ້າກັນຈະອອກ A ນີ້ເນາະ. ອັນນີ້ເປັນສູນ ອັນນີ້ເປັນສູນ ອັນນີ້ເປັນໜຶ່ງເນາະ. ເວລາເຮົາບວກເຂົ້າກັນ ເຮົາບວກມາດຣິກທຳມະດາເຂົ້າກັນ ແລ້ວຈະໄດ້ A ເຫັນບໍ່? ແລ້ວເຮົາຈະວາງຕົວນີ້ເປັນ C ຊະເນາະ ແລ້ວຕົວນີ້ເປັນ B ເນາະ. ແລ້ວໃນເມື່ອນີ້ເນາະ ຖ້າວ່າ C ເທົ່າກັບ ອັນນີ້ເຂົາເອີ້ນວ່າມາດຣິກຫົວໜ່ວຍເລີຍເນາະ ແລ້ວ C ກຳລັງ ເຮົາຈະໄດ້ວ່າ C ກຳລັງ n ນີ້ນະເນາະ ຈະເທົ່າ C ແລະ ຈະເທົ່າກັບ 1 0 0 0 1 0 0 0 1 ນີ້ເລີຍເນາະ ເພາະວ່າມັນເປັນມາດຣິກຫົວໜ່ວຍ ແລ້ວກຳລັງເທົ່າໃດມັນກໍຍັງເປັນມາດຣິກຫົວໜ່ວຍຢູ່. ແລ້ວເຮົາຈະໄປກ່ຽວຂ້ອງກ່ຽວກັບ B ຕົວນີ້ເນາະ ມາດຣິກ B ຕົວນີ້. ແລ້ວເຮົາມີ B ກຳລັງສອງນີ້ນະເນາະ ເທົ່າກັບ B ຄູນໃຫ້ B ແມ່ນບໍ່? ແລ້ວ B ຄູນ B ເດ້ ເທົ່າຫຍັງ? ເທົ່າ 1 1 0 0 0 0 0 0 1 ນີ້ຄູນກັບ 1 1 0 0 0 0 0 0 1 ນີ້ເນາະ. ເຮົາກໍຄູນມາດຣິກທຳມະດາໄປ ເອົາແຖວຄູນໃຫ້ຖານແມ່ນບໍ່? ໃນວິທີການໃນການຄູນຂອງມາດຣິກເນາະ ເຮົາຈະເອົາຖານຄູນໃຫ້ແຖວ ແຖວທີໜຶ່ງຄູນໃຫ້ຖານທີໜຶ່ງ ຈະຢູ່ຕຳແໜ່ງທີໜຶ່ງແມ່ນບໍ່? ແລ້ວເຮົາຈະໄດ້ວ່າ ໜຶ່ງຄູນໃຫ້ໜຶ່ງບວກໃຫ້ໜຶ່ງຄູນໃຫ້ສູນບວກໃຫ້ສູນຄູນໃຫ້ສູນ ຈະໄດ້ໜຶ່ງ ແມ່ນບໍ່? ແລ້ວ ທ່ານຕໍ່ໄປ ເຮົາຈະເອົາຕົວນີ້ເນາະ ໜຶ່ງຄູນໃຫ້ໜຶ່ງ ບວກໃຫ້ໜຶ່ງຄູນໃຫ້ສູນ ບວກໃຫ້ສູນຄູນໃຫ້ສູນ ຈະໄດ້ໜຶ່ງອີກ ແມ່ນບໍ່? ແລ້ວຕໍ່ໄປ ອັນນີ້ເຮົາຈະໄດ້ວ່າ ໜຶ່ງຄູນໃຫ້ສູນ ບວກໃຫ້ໜຶ່ງຄູນໃຫ້ສູນ ບວກໃຫ້ສູນຄູນໃຫ້ໜຶ່ງ ອັນນີ້ຈະເປັນສູນ ແມ່ນບໍ່? ແລ້ວຮູ້ວ່າແຖວນີ້ເປັນສູນ ຖ້າວ່າຄູນຈຳນວນເດີມ ມັນກໍຕ້ອງເປັນສູນໝົດ ແມ່ນບໍ່? ແລ້ວເຮົາຈະໄປເບິ່ງແຕ່ແຖວທີ່ສຸດທ້າຍນີ້ ເຮົາຈະໄດ້ ສູນຄູນໃຫ້ໜຶ່ງຈະເປັນສູນ ແມ່ນບໍ່? ແລ້ວສູນຄູນໃຫ້ສູນເປັນສູນ ແລ້ວໜຶ່ງຄູນໃຫ້ສູນຈະເປັນສູນອີກ ອັນນີ້ຈະເປັນສູນ ຕົວຕໍ່ໄປນີ້ມັນກໍຈະເປັນສູນ ແລ້ວຕົວນີ້ເດ້ ເຮົາຈະໄດ້ສູນຄູນໃຫ້ສູນ ບວກໃຫ້ສູນຄູນໃຫ້ສູນ ບວກໃຫ້ໜຶ່ງຄູນໃຫ້ໜຶ່ງ ມັນຈະກໍເປັນໜຶ່ງນີ້ ອັນນີ້ມັນກໍຄື B ເລີຍ ແມ່ນບໍ່? B ກຳລັງສອງເທົ່າ B ນະ ແລ້ວເຮົາກໍຈະໄດ້ວ່າ B ໂທດ ບໍ່ເຫັນແລ້ວເນາະ ເຮົາກໍຈະໄດ້ວ່າ B ກຳລັງສາມນີ້ເທົ່າກັບ B ກຳລັງສອງຄູນໃຫ້ B ແມ່ນບໍ່? ແຕ່ວ່າ B ກຳລັງສອງພັບ B ກຳລັງສອງພັບເທົ່າກັບ B ແມ່ນບໍ່? ແລ້ວ B ຄູນ B ກໍເທົ່າ B ອີກເນາະ ແລ້ວຕໍ່ໄປ ເຮົາເຮັດແນວນີ້ ຕໍ່ໄປເຮົາຈະໄດ້ວ່າ B ກຳລັງ n ເທົ່າກັບ B ແລະ ເທົ່າກັບ ໜຶ່ງ ໜຶ່ງ ສູນ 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 ໜຶ່ງ ເລີຍເນາະ. ຖ້າວ່າໄດ້ແນວນີ້ແລ້ວ ມັນກໍຈະງ່າຍແລ້ວເນາະ ມັນງ່າຍ ແລ້ວເຮົາມີເນາະ ເຮົາມີ A ກຳລັງ n ນີ້ນະເນາະ ຈະເທົ່າກັບ B C ເນາະ C ບວກໃຫ້ B ທັງໝົດກຳລັງ n ແມ່ນບໍ່? ເພາະວ່າຢູ່ບ່ອນນີ້ນະເນາະ ຢູ່ບ່ອນນີ້ນະ A ຈະເທົ່າກັບ C ບວກໃຫ້ B ເນາະ ແລ້ວເຮົາພ້ອມຍົກກຳລັງ n ທັງສອງຟາກ ເຮົາຈະໄດ້ວ່າ A ກຳລັງ n ເທົ່າກັບ C ບວກໃຫ້ B ທັງໝົດກຳລັງ n ແລ້ວຕາມການແຈກຢາຍຂອງນິວຕັນ ເຮົາຈະໄດ້ວ່າ C ຂອງ ຕັ້ງແຕ່ສູນຮອດ n ຂອງ C ກຳລັງ n ຄູນໃຫ້ B ກຳລັງສູນ ແມ່ນບໍ່? ແຕ່ວ່າ B ກຳລັງສູນເທົ່າໜຶ່ງ ເຮົາຈະບໍ່ຂຽນ ບວກກັບ C ຕັ້ງແຕ່ໜຶ່ງຮອດ n ຂອງ C ກຳລັງ n ລົບໜຶ່ງ ຄູນໃຫ້ B ແມ່ນບໍ່? ແລ້ວບວກຕໍ່ໆໄປອີກ ບວກຈົນຮອດ C ຕັ້ງແຕ່ n ຮອດ n ຂອງ B ກຳລັງ n ແມ່ນບໍ່? ມາຮອດນີ້ເຮົາຈະເບິ່ງເນາະ ເພາະວ່າ C ນີ້ເປັນມາດຣິກຫົວໜ່ວຍເນາະ ແລ້ວມາດຣິກຫົວໜ່ວຍຄູນຈຳນວນເລີກໍອອກຈຳນວນນັ້ນ ແມ່ນບໍ່? ແລ້ວເຮົາຈະປະເລີຍເນາະ C ນະ ມາດຣິກ C ນະ ແລ້ວຍັງເຫຼືອ ບ່ອນນີ້ຍັງເຫຼືອ C ສູນ ຕັ້ງແຕ່ສູນຮອດໜຶ່ງ ຄູນໃຫ້ C ກຳລັງ n ມັນກໍຈະເທົ່າ C ແມ່ນບໍ່? ມັນກໍເທົ່າ C ຫຼືວ່າເຮົາຈະຂຽນ C ກໍໄດ້ ບວກຕໍ່ໄປ ອັນນີ້ເປັນ C ໜຶ່ງຮອດ n ຄູນໃຫ້ C ຄູນໃຫ້ B ແມ່ນບໍ່? ເພາະວ່າ C ກຳລັງ n ກໍເທົ່າ C ເນາະ ແລ້ວບວກຕໍ່ໆໄປອີກ ບວກຕໍ່ໆໄປຈົນຮອດ C ຂອງ n ຕັ້ງແຕ່ n ຮອດ n ຄູນໃຫ້ B ແມ່ນບໍ່? ເພາະວ່າ B ກຳລັງ n ກໍເທົ່າ B ອີກ ແລ້ວຕົວນີ້ເຮົາຈະແຍກ CB ອອກ ອັນນີ້ຈະເປັນ I ເລີຍ ຕົວນີ້ນະເນາະ ສະເພາະຕົວນີ້ຈະເທົ່າກັບມາດຣິກຫົວໜ່ວຍ ເພາະວ່າຕົວນີ້ນະເນາະ C n ສູນນີ້ຈະເທົ່າກັບ n factorial ສ່ວນໃຫ້ n ລົບ n factorial ລົບໃຫ້ສູນແມ່ນບໍ່? n ລົບໃຫ້ສູນ factorial ຄູນໃຫ້ສູນ factorial ເນາະ ມັນຈະເທົ່າໜຶ່ງເນາະ ແລ້ວໜຶ່ງມັນຈະແມ່ນ ຖ້າວ່າມາດຣິກໜຶ່ງ ເຮົາຈະຖືວ່າເປັນມາດຣິກຫົວໜ່ວຍເລີຍເນາະ. ແລ້ວຕົວນີ້ເນ ເຮົາຈະແຍກ CB ອອກມາ ອັນນີ້ເປັນ C ຕັ້ງແຕ່ໜຶ່ງຮອດ n ບວກໃຫ້ C ສອງຮອດ n ບວກຈ້ຳໆ ບວກຈົນຮອດ C n ຮອດ n ຂອງ BC ຫຼືວ່າ CB ແຕ່ວ່າ C ເປັນມາດຣິກຫົວໜ່ວຍ ເຮົາບໍ່ຂຽນກໍໄດ້ແລ້ວ ເຮົາຈະຂຽນແຕ່ B ເພາະວ່າ B ເຮົາຍັງອອກແບບນີ້ເນາະ B ເຮົາຍັງອອກແບບນີ້ ແລ້ວເຮົາໄປຄິດໄລ່ຕໍ່ ເຮົາໄປຄິດໄລ່ຕໍ່ຈາກບ່ອນນີ້ນະເນາະ ຂຽນອີກ ອັນນີ້ຂຽນອີກເດີ A ກຳລັງ n ເທົ່າກັບ ໂອເຄ ຂໍໂທດເດີ ມາແປງໂທລະສັບໜ້ອຍໜຶ່ງລະ. ຂຽນອີກເນາະ ຕົວນີ້ຈະເປັນ I ບວກໃຫ້ C1 ອັນນີ້ C1 ບວກໃຫ້ C2 N ບວກຈ້ຳໆ ບວກຈົນຮອດ CN ຮອດ N ຄູນໃຫ້ B ນະ. ແຕ່ວ່າເຮົາມີ 1 ບວກ 1 ນີ້ເທົ່າ 1 ບວກ 1 ທັງໝົດກຳລັງ N ຕາມການແຈກຢາຍຂອງນິວຕັນເດ້ ເຮົາຈະໄດ້ວ່າ C0 N ບວກໃຫ້ C ຫຍັງ 1 N ບວກຈ້ຳໆ ບວກຈົນຮອດ CN N ແມ່ນບໍ່? ແລ້ວເຮົາຈະຖອນໄດ້ວ່າ C ຫຍັງຕົວນີ້ C1 N ບວກໃຫ້ C2 N ບວກຈ້ຳໆ ບວກຈົນຮອດ CN N ເທົ່າກັບຫຍັງ? ເທົ່າກັບ 2 ກຳລັງ N ແມ່ນບໍ່? 2 ກຳລັງ N 2 ກຳລັງ N ລົບໃຫ້ 1 ແມ່ນບໍ່? ເພາະວ່າຕົວນີ້ເທົ່າ 1 ເນາະ ເທົ່າ 1 ແລ້ວເຮົາຕ້ອງການຕົວນີ້ນີ້ ເຮົາຕ້ອງການຕົວນີ້ ເຮົາຖອນຕົວນີ້ ແລ້ວເຮົາຈະໄດ້ 2 1 ບວກ 1 ເປັນ 2 ເນາະ 2 ກຳລັງ N ແລ້ວຕົວນີ້ເປັນ 1 ຍ້າຍມາເນາະ ຫຼືວ່າເຮົາບອກວ່າຟອກລົບ 1 ທັງສອງຟາກ ແລ້ວເຮົາຈະໄດ້ຕົວນີ້ເນາະ. ເອົາຕົວນີ້ໄປແທນໃສ່ບ່ອນນີ້ເນາະ ເຮົາຈະໄດ້ວ່າ A ກຳລັງ N ນີ້ເທົ່າກັບ I ບວກກັບຫຍັງ? 2 ກຳລັງ N ລົບໃຫ້ 1 ຄູນໃຫ້ B ນະ. ງ່າຍໆເນາະ ແລ້ວເຮົາກໍຮູ້ແລ້ວ B ເທົ່າຫຍັງເນາະ ເຮົາກໍແທນເຂົ້າໄປ. I ນີ້ເປັນມາດຣິກຫົວໜ່ວຍ ເຮົາກໍຂຽນເຂົ້າໄປ. ອັນນີ້ເປັນ 1 0 0 1 ເນາະ ບວກກັບ B ນີ້ ເຮົາແກ້ໄດ້ B ເທົ່າຫຍັງ? ນີ້ຄື B ເນາະ B ເທົ່າກັບ 1 1 0 0 0 0 0 0 1 ເນາະ. ແຕ່ວ່າເຮົາຈະຄູນຕົວນີ້ເຂົ້າໄປແລ້ວ ເຮົາຈະຄູນຕົວນີ້ເຂົ້າໄປ ຈະເປັນ 2 ກຳລັງ N ລົບໃຫ້ 1 ອັນນີ້ 2 ກຳລັງ N ລົບໃຫ້ 1 ເນາະ ອັນນີ້ເປັນ 0 0 0 0 0 0 2 ກຳລັງ N ລົບໃຫ້ 1 ເນາະ. ເຮົາກໍບວກມາດຣິກທຳມະດາເຂົ້າໄປເນາະ ບວກມາດຣິກທຳມະດາເຂົ້າໄປ ອັນນີ້ບວກໄປຈະໄດ້ 1 ບວກໃຫ້ 2 ກຳລັງ N ລົບ 1 ບວກ 1 ລົບ 1 ຈະເທົ່າ 0 ເນາະ ຍັງເຫຼືອແຕ່ 2 ກຳລັງ N ແມ່ນບໍ່? ສ່ວນຕົວນີ້ 0 ບວກໃຫ້ຈຳນວນນີ້ ມັນກໍເທົ່າຈຳນວນນີ້ຄືເກົ່າເນາະ. ອັນນີ້ເດ້ ອັນນີ້ຈະເປັນ 0 ແມ່ນບໍ່? ຕໍ່ໄປ ອັນນີ້ເດ້ ອັນນີ້ຈະເປັນ 0 ແລ້ວ 1 ບວກ 0 ຈະເປັນ 1 ແມ່ນບໍ່? ນີ້ 0 ບວກ 0 ເປັນ 0 ສ່ວນຕົວນີ້ມັນກໍເປັນ 0 ເນາະ ແລ້ວ 1 ບວກໃຫ້ 2 ກຳລັງ N ລົບ 1 ມັນກໍຈະເປັນ 2 ກຳລັງ N ເນາະ. ອັນນີ້ກໍຄື A ກຳລັງ N ຂອງເຮົາເລີຍເນາະ A ກຳລັງ N ຂອງເຮົາເລີຍ. ແລ້ວໃນເມື່ອໃຫ້ N ນີ້ເທົ່າກັບ 5 5 5 5 5 1 ເນາະ 5 5 5 ໂຕ ແລ້ວ 1 ເນາະ ຄືບົດໂຈດລະຖາມຫາ ບົດໂຈດຖາມຫາຫຍັງ? ບົດໂຈດຖາມຫານີ້ ເຂົາໃຫ້ມາດຣິກ ໃຫ້ມາດຣິກຕົວນີ້ເນາະ ແລ້ວໃຫ້ຊອກຫາ A ກຳລັງ 5 5 5 5 ໂຕ ຄູນ ແລະ 1 ເນາະ. ຈາກຕົວນີ້ນະເນາະ ເຮົາໃຫ້ N ເທົ່າກັບ 5 5 5 5 1 ເນາະ ເຮົາຈະໄດ້ວ່າ A ກຳລັງ 5 5 5 5 5 1 ເນາະ ແລະເທົ່າກັບຫຍັງ? ບ່ອນໃດມີ N ເຮົາແທນດ້ວຍ 5 5 5 5 1 ເນາະ. ບ່ອນນີ້ຈະເປັນ 2 5 5 5 ຂຽນໃຫ້ເນາະ 5 5 1 ລົບໃຫ້ 1 ອັນນີ້ເປັນ 0 ເນາະ ອັນນີ້ 0 1 0 0 0 ອັນນີ້ 2 ກຳລັງ 5 5 5 5 5 1 ເນາະ. ນີ້ຄືຄຳຕອບທີ່ເຮົາຕ້ອງການເນາະ ນີ້ຄືຄຳຕອບທີ່ເຮົາຕ້ອງການ. ມາຮອດນີ້ກໍຈົບເນາະ ຈົບ. ແລ້ວອ້າຍຈະຂໍຝາກບົດຝຶກຫັດຕົວໜຶ່ງເນາະ ມັນຈະງ່າຍໆແລ້ວເນາະ. ບົດຝຶກຫັດນັ້ນກໍຄື ຖ້າດຽວ